ຝຶກຮຽນເປົ່າແຄນງ່າຍໆ ພຽງເລີ່ມຈາກຄລິບນີ້ ສາມາດເຮັດນຳໄດ້ເລີຍ. ຮູ້ຈັກການເປົ່າແຄນ ເຮົາຕ້ອງຮູ້ກ່ອນວ່າແຄນມີຫຍັງແດ່ໃນອົງປະກອບຂອງແຄນ. ສຳລັບແຄນຈະມີຢູ່ສອງສ່ວນຫຼັກ ກໍຄືເຕົ້າແຄນ ແລະ ກະໂຫຼກແຄນ. ໃນແຄນນີ້ເອີ້ນວ່າແຄນແປດ ຈະມີໂດຍທີ່ວ່າແຕ່ລະເບື້ອງຈະມີຢູ່ແປດລູກ ແລະ ມີຢູ່ເຈັດສຽງຢູ່ດ້ານຂ້າງ ແລະ ໜຶ່ງສຽງຢູ່ດ້ານເທິງ. ແຄນນີ້ເຂົາເອີ້ນວ່າຂີ້ສີງເນາະ ລະຫວ່າງກາງແຄນ ເຕົ້າແຄນ ແລະ ລູກແຄນ. ສຳລັບນີ້ເຂົາເອີ້ນວ່ານົມແຄນ ອັນນີ້ແມ່ນ ຈຸດນີ້ເອີ້ນວ່າຮູເປົ່າແຄນ ເຊິ່ງເຮົາຈະເປົ່າລົງໄປດ້ານນີ້. ແລ້ວໃນທີ່ນີ້ເຂົາເອີ້ນວ່າກາງແຄນ. ກາງແຄນຊ່າງສ່ວນບາງທ່ານ ເພິ່ນກໍຈະໃຊ້ຫວາຍໃນການມັດ ແລະ ບາງທ່ານກໍໃຊ້ເຄືອຢານາງມັດຂອງແຄນ. ເລີ່ມຕົ້ນທຸກຄົນກໍຈະຮູ້ວ່າອອກມາຈາກການເປົ່າເຂົ້າໄປໃນນີ້. ແຕ່ສຳລັບແຄນນັ້ນກໍຄືມັນມີຈຸດພິເສດ ກໍຄືວ່າ ຖ້າວ່າເຮົາເປົ່າເຂົ້າໄປໂດຍກົງ ໂດຍທີ່ວ່າບໍ່ໄດ້ບີບລູກແຄນນັ້ນ ສຽງນັ້ນກໍຈະບໍ່ມີ. ຍົກຕົວຢ່າງເຊັ່ນ ຊັ້ນກໍມີແຕ່ພຽງແຕ່ລົມຈັບ ຫຼືແມ້ກະທັ່ງດູດ ນັ້ນກໍຄືການອອກສຽງ. ແລະ ສິ່ງພິເສດອີກອັນໜຶ່ງກ່ຽວກັບແຄນ ນັ້ນກໍຄືແຄນສາມາດມີສຽງທັງເຂົ້າ ແລະ ກໍສຽງອອກຂອງແຄນໄດ້ເລີຍ. ຍົກຕົວຢ່າງ ນີ້ຄືການເປົ່າອອກ ນັ້ນກໍຄືການດູດເຂົ້າ ໝາຍຄວາມວ່າເຮົາຈະຫາຍໃຈທາງນີ້ໄປເລີຍ. ຈາກສຽງການເປົ່າອອກ ແລະ ການເປົ່າເຂົ້າແລ້ວ ເຮົາມາເລີ່ມຕົ້ນບົດຮຽນທຳອິດຂອງມື້ນີ້ ກໍຄືການເປົ່າເພື່ອເອົາຈັງຫວະ. ໃນການເປົ່າແຄນມີຢູ່ສີ່ຈັງຫວະ ໂດຍເຮົາຈະໃຊ້ງ່າຍໆ ໂດຍການນັບເລກ ໜຶ່ງ ສອງ ສາມ ສີ່ ນັ້ນກໍ ໜຶ່ງ ສອງ ສາມ ສີ່. ໜຶ່ງ ສອງ ກໍຄືການເປົ່າອອກ ສາມ ສີ່ ກໍຄືການດູດເຂົ້າ. ຍົກຕົວຢ່າງເຊັ່ນວ່າເຮົາຈະເປົ່າດ້ວຍການສຽງ ດ້ວຍລູກທີສາມ. ຍົກຕົວຢ່າງມືເບື້ອງຊ້າຍ ສາມ ມືເບື້ອງຂວາເຮົາກໍຕ້ອງແມ່ນສາມຄືກັນ. ເຮົາຈະເປົ່າອອກໃຫ້ເບິ່ງ. ບາດນີ້ດູດເຂົ້າ. ເຫັນບໍ່? ເຮົາເລີ່ມເປົ່າໄດ້ແລ້ວ. ເຮົາມາເອົາຈັງຫວະໃສ່. ນີ້ກໍເຫັນແລ້ວແມ່ນບໍ່ທຸກຄົນ? ເຫັນແລ້ວບໍ່? ການເປົ່າແຄນເປັນເລື່ອງງ່າຍຫຼາຍ. ຕໍ່ໄປເຮົາຈະຮຽນ ເລີ່ມຕົ້ນຮຽນຈາກການເປົ່າແຄນຈາກຄລິບນີ້ນຳກັນ.